ສະບາຍດີຕອນເຊົ້າເນາະ, ໄດ້ເວລາທີ່ເຮົາຈະຕ້ອງເດີນທາງຂ້າມດ່ານໄປຝັ່ງໄທແລ້ວ. ຕື່ນແຕ່ເຊົ້າໆເລີຍເນາະ 5 ໂມງເຊົ້າ ຕີ 5 ຂ້າມດ່ານທາງວຽງຈັນໜອງຄາຍ. ງານບໍລິສັດຈັດຫາງານເນາະ ເຂົາເຈົ້ານັດກັນ 5 ໂມງເຄິ່ງຢູ່ໜ້າດ່ານ ແລ້ວກະ 6 ໂມງເຊົ້າດ່ານເປີດ ແລ້ວກະຂ້າມໄປເລີຍເນາະ. ແຕ່ເຊົ້າໆເລີຍ ໄປຝຶກອົບຮົມຕໍ່ຢູ່ໜອງຄາຍ. ໂອເຄ ເຈີກັນ. ເຈົ້າພ້ອມບໍ່? ບຸກ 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 ບຸກເນາະ ລຸຍ. ໜ້າດ່ານແລ້ວເນາະ. ເມື່ອຮອດໜ້າດ່ານແລ້ວ ເຂົາເຈົ້າກໍຈະເຊັກຈຳນວນຄົນເນາະ ເພື່ອກຽມເດີນທາງຂ້າມໄປຝັ່ງໜອງຄາຍ. ຫຼັງຈາກຕີວີຊາເຂົ້າມາໜອງຄາຍແລ້ວກະ ມາບ່ອນສູນແຮງງານເນາະ ສູນແຮງງານໜອງຄາຍ ເພື່ອຈະກວດພະຍາດ ແລ້ວກະກວດສານເສບຕິດເນາະ. ລໍຖ້າກວດພະຍາດເນາະ ຄົນກະຫຼາຍໆ ໜ້າຈະໝົດມື້ມື້ນີ້ລະ. ເຂົາເຈົ້າກວດຫຼາຍແນວເຕີບ ກວດເລືອດ ກວດເລືອດຫາອັນພະຍາດຕິດຕໍ່ ແລ້ວກະເອັກຊະເຣເບິ່ງປອດ ແລ້ວມີອັນກວດນ້ຳຍ່ຽວຫາສານເສບຕິດ ກວດຫຼາຍແນວເຕີບ. ປະມານຈັກຄົນນະ ໝົດນີ້ນະ? ຄົນນີ້ກະຫຼາຍໆ 192 ຄົນເນາະ. ມື້ວານນີ້ໄປ 100 ໜຶ່ງ. ອໍ. ຫຼັງຈາກກວດພະຍາດແລ້ວ ນີ້ກໍເປັນຂັ້ນຕອນການອົບຮົມເນາະ ເວົ້າເລື່ອງສິດປະໂຫຍດຕ່າງໆຂອງແຮງງານຖືກກົດໝາຍ ເວົ້າເລື່ອງກົດໝາຍຄຸ້ມຄອງ ເວົ້າເລື່ອງພວກປະກັນສັງຄົມຄຸ້ມຄອງພວກນີ້ເນາະ ຫຼາຍໆຢ່າງ. ເອົາລະເນາະ ກຽມຂຶ້ນລົດເດີນທາງໄປບ່ອນເຮັດວຽກລະ. ໂອເຄ ໃນທີ່ສຸດເຮົາກໍເດີນທາງມາຮອດບ່ອນເຮັດວຽກແລ້ວເນາະ ເປັນໂຮງງານແປຮູບໄກ່ ຈັງຫວັດໂຄລາດ ຫຼືວ່າລາຊະສີມາເນາະ. ເຮົາເດີນທາງຈາກໜອງຄາຍຮອດລາຊະສີມາກໍປະມານ 5 ຊົ່ວໂມງເນາະ. ໂອ້ ກວ່າຊິອອກເດີນທາງໄດ້ກໍເຮັດວຽກເຮັດຫຍັງແລ້ວເນາະ ຄົນມັນຫຼາຍເດ້ ກໍປາເຂົ້າໄປ 3 ໂມງກາງຄືນເນາະ ຕີ 3 ມາຮອດໂຄລາດ ລາຊະສີມານີ້ກໍ 7 ໂມງເຊົ້າ. ຫຼັງຈາກມາຮອດບ່ອນເຮັດວຽກແລ້ວ ເປັນໂຮງງານແປຮູບໄກ່. ຄລິບນີ້ກໍຈົບສ່ຳນີ້ເນາະ. ບາຍບາຍ.